ອອກມາແຕ່ໂຮງໝໍແລ້ວຈ້າພີ່ນ້ອງ. ທັກທາຍສະບາຍດີພີ່ນ້ອງ FC ທຸກທ່ານເນາະ. ຕອນນີ້ກະທ່ຽງແລ້ວ ເພື່ອໄດ້ອອກແຕ່ໂຮງໝໍກະປະມານ ເພື່ອແລ້ວເບິດກະປະມານທ່ຽງນະພີ່ນ້ອງ ພໍດີກິນເຂົ້າທ່ຽງ. ວັນນີ້ຂອບຄຸນພີ່ໜ້ອຍໄປຮັບກັບຈ້າ. ຕອນໄປນັ້ນ ຄຸນພໍ່ປະສິດໄປສົ່ງຄຸນແມ່ແກ້ວ. ຂອບຄຸນຄຸນພໍ່ມາກໆ. ຕອນກັບ ລົບກວນເອື້ອຍໜ້ອຍ ເອື້ອຍໜ້ອຍຈະຢູ່ໃກ້ແດ່ ກະເລີຍແບບສະດວກສຳບາຍ ກະເລີຍ ເອື້ອຍເພິ່ນກະເລີຍໄປຮັບຄຸນແມ່ກັບມາ ແລ້ວກະພາມາກິນເຂົ້າພີ່ນ້ອງເອີຍ. ບາດນີ້ກິນເຂົ້າແລ້ວກະຊິກັບບ້ານ. ນັ່ງຫຼາຍກະຊິເມື່ອຍແດ່ຈັກໜ້ອຍລະພີ່ນ້ອງຈ້າ. ເຮີ້ຍ ໜ້າຈົນຂາວອີ່ແມ່ນະ ເບິ່ງດູ ອອກມາຖືກແສງ. ກ້ອງສົດແມ່ ກ້ອງສົດ ບໍ່ແມ່ນກ້ອງແອັບ ກ້ອງສົດ. ກິນເຂົ້າກ່ອນ ກິນປາ ກິນປູກິນປານະ. ບັນຍາກາດດີ ແຄມຂອງພີ່ນ້ອງເອີຍ. ກາງຄືນມັນກະຊິເປີດໄຟເດ້ນີ້ເນາະ. ສີ່ຄົນ. ຕົ້ມປາພີ່ນ້ອງເອີຍ. ເອີ້ນປາຫຍັງກັນນະ? ຈຸ່ມປາບໍ? ຈຸ່ມປານິນພີ່ນ້ອງເອີຍ. ເຮົາບໍ່ກິນສຸກ ເຮົາບໍ່ກິນດິບ ເວົ້າຜິດ ບໍ່ກິນດິບ ຕ້ອງກິນສຸກ. ລອກໄວ້ໄດ້ຫຼາຍ ມີແຕ່ປາເກິ່ງ ເກິ່ງໃຫຍ່ ໂຕນ້ອຍປານ້ອຍ. ປາກົດເນາະ ປາເກິ່ງເລີຍ. ປາກົດໄດ້ແຊບກວ່າ. ແມ່ນ ປາກົດໄດ້ແຊບກວ່າປາເກິ່ງ ແມ່ນຄວາມເມື່ອໜ້ອຍ. ປາກົດມື້ນັ້ນນະ ໂອ້ຍ ມື້ນັ້ນນະໄດ້ປາກົດບັກໃຫຍ່ໆນະ ພັດບໍ່ໄດ້ເມືອ. ອັນນີ້ຈະເປັນຂີງ ຂີງຫຼືຂ່າເອື້ອຍໜ້ອຍ? ຂ່າ ຂີງ ເອົາລົງເລີຍລະວະ? ເອີ ເຮົາບໍ່ເຄີຍກິນຈັກເທື່ອເນາະ. ເອົ້າ ໃສ່ຂີງ ເອົາລົງໄປເລີຍ ເອົາລົງໄປຕົ້ມເລີຍ. ກິນປາ ຄຸນແມ່ກິນໄດ້. ແມ່ແກ້ວກິນປານຳໄດ້. ເຮົາຊິເອົາຫົວມັນລົງໄປຕົ້ມເລີຍ. ເອົ້າ ມັນຄືບໍ່ໄປນຳເຮົາ? ພໍ່ວາງເຮັດແດ່. ເອົາບ່ວງທີ່ດຽວມັນຈະໂຕນໃສ່ກັນ. ຕົວນີ້ກໍຈະເປັນແບບວ່າຈຸ່ມເອົາເອງ. ສົດນ້ຳມັນຮ້ອນນີ້ແມ່. ແມ່ນ ມັນແຫ້ງ. ເອົາແມ່ມາກິນປາ. ເພາະວ່າຜັກນີ້ເນາະ ຜັກເພິ່ນກໍຈະເປັນຜັກກະຫຼ່ຳເນາະ. ນີ້ກະຈຸ່ມ ເອົາລຸຍເອື້ອຍໜ້ອຍ ຈັດໄປ. ໝົດແລ້ວ ໝົດອົກແລ້ວ ໝົດອົກແລ້ວ ອອກເສີບໄປ. ຕອນຊີ້ນມາສອງຕອນເດີ ໃຜມັກສ່ຳໃດກະຈຸ່ມເອົາເດີ. ຈັກໜ້ອຍກະຊິຄ່ຳແລ້ວບາດນີ້ພີ່ນ້ອງ. ຕອນນີ້ເຮົາກະຢູ່ດອນຕານ ກິນເຂົ້າຢູ່ດອນຕານຈ້ະພີ່ນ້ອງ. ກິນ ບໍ່ແມ່ນເຂົ້າດອກ ກິນປາຈຸ່ມ ປາຈຸ່ມ ປາຈຸ່ມ. ຊື້ເລກບໍ່? 5177 ຊື້ເລກ ຊື້ 5177 ເລກເມັນ ເລກດິນ ໄປ ບັດນີ້ເມືອ. ຂາຂຶ້ນນະຊິໄຄກວ່າຂາລົງຢູ່ ຂາລົງເຮົາຄຶງໄດ ເພາະວ່າມັນຕ່ຳເດ້ ຂາຂຶ້ນເຮົາບືນຂຶ້ນມັນຊິງ່າຍຢູ່. ເມື່ອຍຢູ່ບໍ່ລົງມາຈາກ ລົງບໍ່ຮູ້ ແມ່ໃຫຍ່ລົງຖ້າ ພີ່ນ້ອງເອີຍ ລົງຖ້າ ນາຊິດາ ເອົາເວົ້າໄປ ດວງຕານ ລົງຖ້າດວງຕານ ມັນຊິສັ່ນແດ່ຈັກໜ້ອຍ ເວົ້າໄປແລ້ວກໍເວົ້າໄປເລື້ອຍໆ. ນ້ອງຊາຍຢູ່ໃສ? ຮັບຫົວໃຫຍ່ ລົງມາແດ່ແມ່ຮາມ ມາແລ້ວບໍ? ຮະ? ຢູ່ໃສບັກຫຳ? ຂ້າມມາຮອດບ້ານເຮົາແລ້ວ ແມ່ແກ້ວ ແມ່ແກ້ວມາເຮືອນແລ້ວ. ເພິ່ນໄດ້ຖົງຂະໜົມມາຝາກຫຼານ ຂະໜົມກໍແວ່ຊື້ເອົາ ແມ່ແກ້ວ ຂະໜົມເຊເວັ່ນ ຂະໜົມເຊເວັ່ນ ດີໃຈຄືສັງນີ້ ຊື້ຂະໜົມເຊເວັ່ນມາຝາກເຮົາເດີ ບ່າວເທບໄທ. ຝາກມື້ນັ້ນເບິດ 100 ປາຍ ເບິດ 100 ກວ່າບາດ ຊື້ຂະໜົມຊື່ໆ ມື້ນີ້ກໍ 100 ກວ່າບາດນີ້ກໍໃສ່ ໂອ້ ໃສ່ ປານນັ້ນຊິຄ້ານມາແຕ່ສະຫວັນ ໂອ້ຍ ພີ່ນ້ອງເອີຍ ສະຫວັນແຫ່ງທາງ ຂະໜາດ ຂະໜາດ ຫຼັບ 3 ຊົ່ວໂມງ ຊິໄດ້ຄ່ອຍມາໃສ່ຊິຂາດ ສະຫວັນຕັດສິນໃຈ ໂອ້ຍ ໄປໝົດ ເຊຊະ ເອົາເກີບ ເອີຍ ນີ້ໆ ຢ່າມາເຄືອເດີນີ້ ເອົາ ມັນຄືມີເລືອດແມ່ ຊຶມແລ້ວ ຂອງເຮົາຂຶ້ນມາ ນອນແບໄດ້ເລີຍ ນອນເປີດເຜີຍອອກ ມັນຊຸ່ມເດ້ ເລືອດ ຊຶມໜ້ອຍໜຶ່ງ ເອົາຕີງ ເຂົາຫາກະຕັດເຕົານີ້ ເຂົາຫາແພອັນນັ້ນເດ້ ຕັດອັນນັ້ນເດ້ ຂະໜົມ ຕາວັນໄປເອົາໂທລະສັບແມ່ ມາຮອດເຮືອນແລ້ວພີ່ນ້ອງ ໄປແມ່ ໄປຂົນຂອງລົງມາເລີຍນະ ຂີ່ລົດຄືນຍ້ອນບັກຕາວັນ ຕາວັນ ຫ້ອງຫາຫຼານ ມາກິນ ຢູ່ໃນຫັ້ນແຫຼະ ເອົາໃນໂທລະສັບນະ ນະຈ້າພີ່ນ້ອງ ແລ້ວຈະຂຶ້ນທ່າໄດ້ ກໍຂຶ້ນລົງແບບນີ້ແຫຼະ ເມື່ອຍ ເມື່ອຍຈະລົງອອກຫູເຮີ້ຍ ເມື່ອຍຢູ່ ຕົວເອງບໍ່ຈົ່ມນຳຢູ່ ກໍຂຶ້ນທ່າໄດ້ ຂຶ້ນທ່າລົງທ່າ ເຂົາຢາກແກ້ໃຫ້ເບິ່ງ ທ່າເມື່ອຍເດີ ຄຶ່ງນັ້ນແຫຼະ ຈັ່ງວ່າເລືອດນີ້ ຢູ່ພຸ້ນມັນບໍ່ໄດ້ຍິນຈັກເທື່ອ ບໍ່ເທິງມາຕັດແທ້ກັບມື້ນີ້ ຫາກໍຕັດມື້ນີ້ ເຂົາບໍ່ຖ້າຕັດແລ້ວຈັ່ງມາ ເພາະວ່າເພິ່ນຕັດໃຫ້ແລ້ວ ເຂົາວ່າຕັດແລ້ວມື້ໜຶ່ງຈັ່ງມາ ພໍແລ້ວ ຕັດແລ້ວ ອັນນີ້ຢາກມາເລີຍ ຕັດແລ້ວກໍເມືອເລີຍ ແບບອັນນັ້ນເລີຍ ເພິ່ນວ່າບໍ່ເປັນຫຍັງ ຢ່າໃກ້ແມ່ໃຫຍ່ເດີ ແມ່ໃຫຍ່ເຄື່ອງເລີຍ ເອົາໄປ ແມ່ໃຫຍ່ເຄື່ອງເລີຍ ບໍ່ ກິນໂລດ ກິນໂລດ ໃຫ້ເຂົາກິນໂລດ ເອົາໄປໄວ້ບັດນີ້ ໄວ້ກິນ ບໍ່ ກິນໂລດ ແຕ່ວ່າເຫັນນ້ອງໃນຄລິບກໍ ໂອ້ຍ ໜ້າແມ່ກໍລົງແລ້ວເຕີບ ຫັດໃສຢູ່ວ່າ ເນາະ ຜູ້ຄົນ ກິນເຂົ້າບໍ່ໄດ້ເຮີ້ຍ ເຂົາບໍ່ທັນໄດ້ກິນເຂົ້າ ເຂົ້າ ມື້ລະຄຳສອງຄຳ ຕົ້ມນ້ຳ ຂະໜົມຂາໄກ່ໄດ້ໄໝ ແມ່ໃຫຍ່ຍຳ ບໍ່ ໃຫ້ໄວ້ໃຫ້ລູກຫຼານກິນ ຢ່າໄປສົນນຳເອງຜູ້ເຖົ້ານະ. ກໍກິນຫຍັງຫຍັງ ເຮົາກິນເພາະວ່າສັ່ງຂະໜົມ ເຮົາອັນນັ້ນເດ້ ເຮົາລົງມາມັນກໍມີ ເພາະວ່າເຮົາຕັດແລ້ວເດ້ ເຮົາຕັດອັນຜາຍໄມ້ຫຍິບ ຕັດຜາຍໄມ້ຫຍິບແລ້ວເຮົາຄຶງລົງທ່າຂຶ້ນທ່າເດ້ ຄຶງທຳມະດາໜ້ອຍໜຶ່ງຫັ້ນເດ້ ມີຫຍັງໃສ່ນີ້ນະ ອັນນີ້ໝ່ອງອັນ ໝ່ອງເຮົາສາຍທໍ່ອອກຫັ້ນເດ້ ທໍ່ມັນອອກທາງນີ້ ທໍ່ເລືອດນະ ອອກທາງນີ້ ເປັນອະໄລ ແຂງແຮງດີນະ ເອີຍ ດີດປຶ້ງ ແຂງແຮງດີ ແຂງແຮງ ລົງປາກເມື່ອຍແລ້ວ ໂອ້ຍ ເມື່ອຍ ໂອ້ຍ ຂະໜາດຄົນປົກກະຕິລົງກໍຍັງ ອີນາງນ້ອຍວ່າໄດ້ຊິຂຶ້ນໄດ້ ຫ້າມລາວຜົວ ມີແຕ່ລາວຄຶ່ງເອງ ເພາະວ່າສອນຍ່າງ ໃຜແດ່ຫ້າມ ອີນາງກໍບາງແລ້ວ ຫ້າມຂຶ້ນມາ ສອນຍ່າງຢູ່ພຸ້ນເດ້ ຄູ່ມື້ ຍ່າງຢູ່ ອັນນີ້ມັນເຮົາຂຶ້ນທ່າ ມັນແຕ່ແດດ ແຕ່ເຮົາຄົນດີໆ ເຮົາຍັງເມື່ອຍ ບັດນີ້ກໍໃຫ້ລາວຍ່າງເອງ ຂອງໝໍເພິ່ນເຮັດໃຫ້ຍ່າງ ໝໍເພິ່ນກໍໃຫ້ຍ່າງແນວນີ້ ໃຫ້ຄຶ່ງເອງ ຍ່າງເອງ ມັນດີໄວ ມັນຈັ່ງດີໄວ ເຮົານັ່ງກໍຢໍໄດ້ ມັນກໍ ເພິ່ນບໍ່ໃຫ້ນັ່ງໄດ້ ບໍ່ໃຫ້ນັ່ງ ບໍ່ໃຫ້ນອນ ແຕ່ລະມື້ນະມີແຕ່ໃຫ້ຍ່າງ ແລ່ນ ແຜມັນຊິບໍ່ເປັນອັນອັກເສບ ມັນຊິບໍ່ຕິດເຊື້ອ ເພິ່ນບອກນະ ມີແຕ່ໃຫ້ຍ່າງ ມັນຈັ່ງບໍ່ຕິດເຊື້ອ ເອົານ້ຳມາໃຫ້ແມ່ຈິບ ຮູ້ແທ້ໆ ເຮີ້ຍ ປະຕູບໍ່ຢູ່ນັ້ນ ສຽງໄຫ້ກໍບໍ່ມີ ຄືບໍ່ມີເດັກນ້ອຍ ມັນຊິມີແຕ່ແນວດຽວ ຖ້າກວດເລືອດສອງເທື່ອສາມເທື່ອ ໂອ້ຍ ເພິ່ນວ່າເປັນແນວເທື່ອເຂົ້າຟ້າ ແມ່ເປັນຫຍັງ ເປັນຫົວໃຈເຕັ້ນແດ່ ບຶ້ມບຶ້ມ ກວດໄປກວດມາເຮັດໄທຣອຍ ໄທຣອຍກໍຢາກເມື່ອຍເດ້ເຮີ້ຍ ໄທຣອຍເປັນພິດ ບໍ່ໃຫ້ເຮັດຫຍັງ ເພິ່ນ ກໍໃຊ້ເອງນັ້ນ ໄທຣອຍ ກໍບໍ່ເປັນເນາະ ມັນກໍ ພໍກິນເລືອດເດ້ເນາະເຮີ້ຍ ມັນເປັນພິດນະ ເພິ່ນ ພໍຈັ່ງເຕັ້ນແຮງຢູ່ ບັດບໍ່ຈັກນີ້ອັນມາແຕ່ໃສ ເພິ່ນ ຫຳໄປເອົານ້ຳມາໃຫ້ແມ່ໃຫຍ່ ໃສ່ຈັກນາທີ ສີ່ ອ້າຍ ເພິ່ນໃຫ້ມາຫຍັງໄດ້ກໍມາ.